ເມືອງຈັນທະບູລີ ປະກາດປັບປຸງກົງຈັກການຈັດຕັ້ງ ແລະ ສັບຊ້ອນບຸກຄະລາກອນຂອງບັນດາຫ້ອງການທີ່ຖືກໂຮມເຂົ້າກັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ຢູ່ທີ່ສະໂມສອນເມືອງຈັນທະບູລີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ແກ້ວປະເສີດ ໄຊປັນຍາ ເລຂາພັກເມືອງຈັນທະບູລີ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງ. ໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກຜ່ອນລໍຖ້າຮັບອຸດໜູນບຳນານ ຈຳນວນສີ່ສະຫາຍ, ໄດ້ຜ່ານຂໍ້ຕົກລົງວ່າດ້ວຍການສັບຊ້ອນພະນັກງານລັດຖະກອນ, ຜ່ານຂໍ້ຕົກລົງສ້າງຕັ້ງຫ້ອງການ ແລະ ແຕ່ງຕັ້ງຄະນະຫ້ອງການ, ຜ່ານຄຳສັ່ງຍົກເລີກສ້າງຕັ້ງໜ່ວຍພັກ, ບົ່ງຕົວແຕ່ງຕັ້ງຄະນະໜ່ວຍພັກ. ໃນນີ້ໄດ້ແຕ່ງຕັ້ງທ່ານນາງ ຄຳຕ້ອຍ ສໍອິນໄຊ ເປັນຮອງຫົວໜ້າຄະນະຈັດຕັ້ງເມືອງຈັນທະບູລີ, ແຕ່ງຕັ້ງທ່ານນາງ ກົງສະຫວ່າງ ວົງນະຈັນ ເປັນຮອງຫົວໜ້າຄະນະຈັດຕັ້ງເມືອງຈັນທະບູລີ, ແຕ່ງຕັ້ງທ່ານນາງ ພິນລາວັນ ວົງບຸບຜາ ເປັນຫົວໜ້າຄະນະຈັດຕັ້ງເມືອງຈັນທະບູລີ, ແຕ່ງຕັ້ງສະຫາຍນາງ ມະນີວັນ ສຸລິຍະເຕັນ ເປັນຮອງຫົວໜ້າຄະນະຈັດຕັ້ງເມືອງຈັນທະບູລີ, ແຕ່ງຕັ້ງສະຫາຍ ອະນຸສອນ ເປັນຮອງເລຂາຊາວໜຸ່ມເມືອງຈັນທະບູລີ, ແຕ່ງຕັ້ງທ່ານນາງ ໄຊສົມບັດ ວົງພັກດີ ເປັນຮອງຫົວໜ້າຫ້ອງການການເງິນເມືອງຈັນທະບູລີ, ແຕ່ງຕັ້ງທ່ານ ເກດສະໜາ ເພັດສຸພົມ ເປັນຮອງຫົວໜ້າຫ້ອງການການເງິນເມືອງຈັນທະບູລີ, ແຕ່ງຕັ້ງທ່ານນາງ ສຸພາພອນ ພົນບູລົມ ເປັນຮອງຫົວໜ້າຫ້ອງການການເງິນເມືອງຈັນທະບູລີ. ແຕ່ງຕັ້ງທ່ານ ບຸນທະວີ ສີທຸມທອງ ເປັນຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ແຕ່ງຕັ້ງທ່ານ ໄຊຈະເລີນ ທອງຝັງ ວັງກີ້ ແລະ ທ່ານນາງ ສຸລິນທອນ ສີວໍລະວົງ ແລະ ທ່ານ ວີລະພົນ ແພງມາລາດ, ທ່ານນາງ ເພັດສາຄອນ ນິດຕະວົງ ເປັນຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຈັນທະບູລີ, ແຕ່ງຕັ້ງທ່ານ ສອນທະນູວຽງ ດວງລາຕີ ເປັນຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງຈັນທະບູລີ, ແຕ່ງຕັ້ງທ່ານ ພອນສະຫວັນ ວິໄລແສງ, ທ່ານ ສິນໄຊ ບລາມີ ເປັນຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ, ແຕ່ງຕັ້ງທ່ານນາງ ຖະໜອມຈິດ ບໍລະວົງ ເປັນຫົວໜ້າຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນເມືອງ, ແຕ່ງຕັ້ງທ່ານນາງ ພອນທິບ ປ່ອງຄຳແພງ ເປັນຮອງຫົວໜ້າຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນເມືອງ, ທ່ານນາງ ມະໂນລົມ ຄຸນສົມບັດ ເປັນຫົວໜ້າໜ່ວຍງານບໍລິຫານຈັດຕັ້ງ ແລະ ກວດກາ. ພ້ອມນີ້ຍັງໄດ້ບົ່ງຕົວແຕ່ງຕັ້ງທ່ານນາງ ສຸພາພອນ ເຮືອງວິເສດ ເປັນເລຂາໜ່ວຍພັກຫ້ອງການ ແລະ ຄັງເງິນເມືອງ, ທ່ານນາງ ໄຊສົມບັດ ວົງພັກດີ ເປັນເລຂາຄະນະພັກຮາກຖານຫ້ອງການການເງິນເມືອງ, ທ່ານນາງ ສຸພາພອນ ເຮືອງແກ່ນທານ ເປັນເລຂາໜ່ວຍພັກຮາກຖານຫ້ອງການເຕັກໂນໂລຊີ ແລະ ການສື່ສານເມືອງ, ແຕ່ງຕັ້ງທ່ານນາງ ຖະໜອມຈິດ ບໍລະວົງ ເປັນເລຂາໜ່ວຍພັກຮາກຖານຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນເມືອງ, ບົ່ງຕົວແຕ່ງຕັ້ງທ່ານ ເດຊາ ເຄນລິດທີ ເປັນເລຂາໜ່ວຍພັກຮາກຖານອາກອນ 1 ເມືອງຈັນທະບູລີ, ທ່ານນາງ ພາພອນ ຄູ່ຜ່ອງສີ ເປັນເລຂາໜ່ວຍພັກຮາກຖານອາກອນ 2 ເມືອງ, ທ່ານ ບຸນທະວີ ສີທຸມທອງ ເປັນເລຂາໜ່ວຍພັກຮາກຖານຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ທ່ານ ສອນທະນູວຽງ ດວງລາຕີ ເປັນເລຂາໜ່ວຍພັກຮາກຖານຫ້ອງການອຸດສາຫະກຳ ແລະ ການຄ້າເມືອງ, ທ່ານ ບຸນຍັງ ເຄືອບພະພອນ ເປັນເລຂາໜ່ວຍພັກຮາກຖານຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ທ່ານນາງ ກົງສະຫວ່າງ ວົງນະຈັນ ເປັນເລຂາໜ່ວຍພັກຮາກຖານຄະນະຈັດຕັ້ງເມືອງຈັນທະບູລີ.